ໂອ້ ບ້ານປາກຊາບພີ່ນ້ອງ ມີເດີ່ນມີກວ້າງ ພູ້ນງົວຄວາຍເຕັມເລີຍ. ດຽວເຮົາມາເບິ່ງໂຄງການອີກໂຄງການໜຶ່ງ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນພີ່ນ້ອງ. ດຽວມາຕິດຕາມອີກຂໍ້ມູນ ຕິດຕາມ ແລະ ອັບເດດເສັ້ນທາງອີກພີ່ນ້ອງ. ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແຕ່ສາມແຍກ 13 ໃຕ້ເນາະ ຖືວ່າຫຼັກ 24 ຫາບ້ານນາພອກ ແລ້ວກໍບ້ານປາກຊາບໃໝ່ ຂອງອັນນ່າກະເສດສາດເນາະ ລວງຍາວ 9.561 ແສດງວ່າປະມານ 9 ຫຼັກເນາະ ປະມານ 9 ເມັດ 9 ກິໂລແມັດເນາະພີ່ນ້ອງ 9 ກິໂລແມັດນີ້ແຫຼະ. ໜ້າທາງກວ້າງ 10 ເມັດ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ເຈົ້າຂອງໂຄງການ ແລະ ກະທີ່ປຶກສາກໍລັກສະນະເກົ່າເນາະ ບໍລິສັດຮັບເໝົາກໍ່ສ້າງ ກຸ່ມບໍລິສັດຕັ້ງຈະເລີນຈຳກັດຜູ້ດຽວ. ໄລຍະເວລາການກໍ່ສ້າງກະ 30 ເດືອນ ເລີ່ມການກໍ່ສ້າງວັນທີ 26 ເດືອນ 8 ປີ 2025 ແລ້ວກະວັນທີສຳເລັດການກໍ່ສ້າງກະວັນທີ 26 ເດືອນ 2 ປີ 2028. ສະແດງວ່າກຳລັງເລີ່ມໂຄງການພີ່ນ້ອງ ເພາະວ່າກຳລັງເລີ່ມມາຫວ່າງເດືອນ 8 ນີ້ເອງເນາະ ເດືອນນີ້ກະເດືອນ 11 ກະມີເວລາອີກຫຼາຍເດືອນ. ຈຸດທີ່ເຮົາຢູ່ກໍຄືຈຸດໂຕນີ້ດຽວນີ້ພີ່ນ້ອງ ຈຸດສີແດງເນາະ ຈຸດທີ່ເຮົາຢູ່ເນາະ ບ້ານປາກຊາບ ແລ້ວກໍຈະລ້ຽວກັບໄປຈຸດເລີ່ມຕົ້ນ ເພິ່ນກໍເລີ່ມຕົ້ນຕັ້ງແຕ່ຈຸດຫຼັກ 24 ຖະໜົນ 13 ໃຕ້ ເສັ້ນສີແດງ. ດຽວເຮົາຈະແລ່ນຕາມເສັ້ນສີແດງນີ້ໄປເບິ່ງກ່ອນວ່າພີ່ນ້ອງ ວ່າແຕ່ລະຈຸດນີ້ເພິ່ນເຮັດໄປຮອດຂັ້ນໃດແດ່ແລ້ວເນາະ ລະຫວ່າງຈາກບ້ານປາກຊາບນີ້. ດຽວນີ້ຈຸດທີ່ເຮົາຢູ່ນີ້ຄືບ້ານປາກຊາບ ຈະແລ່ນອອກໄປຫາເສັ້ນທາງ 13 ໃຕ້ ຄືຫຼັກ 24 ນັ້ນເອງ. ດຽວຕິດຕາມໄປເບິ່ງນຳກັນວ່າເຮັດຮອດຂັ້ນໃດແດ່. ຈຸດເລີ່ມຕົ້ນ ຫຼືວ່າຈຸດສິ້ນສຸດເນາະ ກໍຢູ່ກັບບ້ານປາກຊາບ ສຳລັບໂຄງການທາງເບຕົງເສີມເຫຼັກ. ໂອ້ ອັນນີ້ຕະຫຼາດ ໄປແວະເບິ່ງແປັບໜຶ່ງກ່ອນພີ່ນ້ອງ. ຕະຫຼາດປາກຊາບໃໝ່ ໂຕນີ້ຕະຫຼາດນີ້ເພິ່ນສ້າງໃໝ່ເດ້ພີ່ນ້ອງ. ດຽວເຮົາແລ່ນສາກໆເບິ່ງກ່ອນແປັບໜຶ່ງວ່າມີອີ່ຫຍັງແດ່. ກໍສ່ວນຫຼາຍຈະເປັນກ່ຽວກັບໄອ້ໝາກໄມ້ ສັງເກດເຫັນຈະເປັນອັນຜົນລະໄມ້ເດ້. ໂອ້ ປ້າຍເພິ່ນຂຽນໄວ້ໂຕບັກໃຫຍ່ເລີຍ ບ້ານປາກຊາບ ຕະຫຼາດປາກຊາບໃໝ່. ໂອ້ ຄັກເວີຍ ກວ້າງຂວາງ ແຕ່ວ່າບໍ່ຄ່ອຍເຫັນມີສິນຄ້າກ່ຽວກັບແບບຂອງສົດເນາະ ອາຫານສົດບໍ່ຄ່ອຍເຫັນ ເຫັນແຕ່ກ່ຽວກັບຜົນລະໄມ້ສ່ວນຫຼາຍ. ບໍ່ເປັນຫຍັງ ແລ່ນສາກໆມາໃຫ້ທຸກທ່ານໄດ້ຮັບຊົມ. ດົນແລ້ວເນາະບໍ່ໄດ້ມາ ຢູ່ໃນຊຸມຊົນຂອງບ້ານປາກຊາບ. ເຮົາຈະແລ່ນເລາະໆໄປຕາມເສັ້ນທາງທີ່ວ່າເພິ່ນຂຶ້ນໂຄງການກໍ່ສ້າງຫັ້ນແຫຼະພີ່ນ້ອງ ໄປຕາມເສັ້ນທາງທີ່ວ່າເພິ່ນລະບຸໄວ້ໃຫ້ເລີຍວ່າແຕ່ລະຈຸດນີ້ເພິ່ນເຮັດອັນໃດໄປແດ່ແລ້ວເນາະ. ກໍເລີ່ມຈະເລີນໄປເລື້ອຍຄືກັນພີ່ນ້ອງ ສຳລັບບ້ານປາກຊາບນີ້ ຂາຍເຄື່ອງຂາຍຂອງ ລິມທາງ. ສ່ວນຈຸດນີ້ກໍຄືທາງດ້ານໜ້າຂອງກະເສດນາບົງ. ໂອ້ ເພິ່ນກຳລັງເຮັດປະຕູໃໝ່ພີ່ນ້ອງ ກຳລັງກໍ່ສ້າງ ເຮັດເປັນປະຕູໂຂງໃໝ່ ທາງເຂົ້າຄະນະກະເສດສາດເດ້. ວ່າແຕ່ເລີ່ມຈຸດເລີ່ມນີ້ ຈຸດນີ້ເພິ່ນກະ ເຮົາສັງເກດເຫັນເພິ່ນເຮັດເປັນຄອງລະບາຍນ້ຳແລ້ວເດ້ພີ່ນ້ອງ ສອງຟາກຂ້າງ ຕາມເສັ້ນທາງທີ່ເຮົາອ່ານມາເມື່ອກີ້ນີ້ເດ້. ເດ້ ມະຫາວິທະຍາໄລແຫ່ງຊາດກະເສດສາດ ຄະນະກະເສດສາດ. ໂອ້ ເປັນສາມແຍກເດ້ພີ່ນ້ອງ ຈຸດນີ້ ແລ່ນຊື່ໄປກໍໄປທາງບ້ານສົມສະໄໝ ລ້ຽວຂວາ ເຮົາຈະຕ້ອງລ້ຽວຂວາໄປຕາມເສັ້ນທາງທີ່ວ່າເພິ່ນລະບຸໂຄງການເພິ່ນຫັ້ນເນາະ. ຮູ້ສຶກວ່າເທຄອງລະບາຍນ້ຳໄປແດ່ແລ້ວໜ້ອຍໜຶ່ງ ເທມາໜ້ອຍໜຶ່ງແລ້ວ. ດຽວເຮົາຈະແລ່ນໄປ ຕັດຄລິບໄປແຕ່ລະເປັນຊ່ວງເປັນຊ່ວງເອົາ ຊ່ວງທີ່ວ່າເພິ່ນທຳການເນາະ ຊ່ວງໃດຍັງເຮົາກໍຈະຕັດໄປແຕ່ລະຊ່ວງເອົາ ຈົນຮອດທາງ ອອກໄປຈົນຊອດທາງ 13 ໃຕ້ພຸ້ນແຫຼະພີ່ນ້ອງ ຫຼັກ 24 ໃຫ້ທຸກທ່ານໄດ້ຕິດຕາມຮັບຊົມເສັ້ນທາງປູເບຕົງ ຫຼືວ່າເທຄອນກຣີດເນາະ ວ່າຈະມີຮອດລະດັບໃດແດ່. ສ່ວນຈຸດໆນີ້ເພິ່ນກໍຍັງເປັນທາງຢາງ ຮູ້ສຶກວ່າກໍຍັງງາມຢູ່ ສວຍຫຼູຢູ່. ເພິ່ນກໍຍັງມີເວລາອີກຫຼາຍເດືອນພີ່ນ້ອງ ອີກປະມານ 2-3 ປີພຸ້ນແຫຼະ ໂຄງການຈຸດໆນີ້ເພິ່ນກຳລັງເລີ່ມ. ຄລິບວິດີໂອນີ້ກໍຢູ່ໃນຊ່ວງທ້າຍເດືອນພະຈິກພີ່ນ້ອງ ປີ 2025 ຫຼັງຈາກທີ່ເຮົາໄດ້ມາສຳຫຼວດໂຄງການນີ້ ແລ້ວກໍເຮົາຈະຕິດຕາມໄປແຕ່ລະປີວ່າເພິ່ນຈະເຮັດໄປຮອດລະດັບໃດ ເພາະວ່າໄລຍະທາງຂອງເພິ່ນກໍໄກສົມຄວນເດ້ ປະມານ 9 ເກືອບ 10 ກິໂລແມັດພຸ້ນແຫຼະ. ອອກຈາກບ້ານປາກສາບມາໜ້ອຍໜຶ່ງກໍເລີ່ມເຫັນແລ້ວເດ້ພີ່ນ້ອງ ເຫັນຈັກຍົນກົນໄກພຸ້ນລະເດ້. ລົດແມັກໂຮເພິ່ນກຳລັງທຳການຈົກຄອງລະບາຍນ້ຳ ເພື່ອກຽມທີ່ຈະເຮັດຄອງລະບາຍນ້ຳຫັ້ນລະຫວາ ເຮັດຮ່ອງນ້ຳເສຍຫັ້ນລະເນາະ. ຢູ່ໃນເຂດບ້ານນາພອກ ສຳລັບຈຸດນີ້. ໂອ້ ເພິ່ນກໍເລີ່ມຕັ້ງແຕ່ຂຶ້ນໂຄງການປຸບ ເພິ່ນກໍເລີ່ມລົງມື ຈຸດໃດທີ່ວ່າເຮັດໄດ້ ເພິ່ນກໍຕຽມເຮັດໄປເດ້. ສັງເກດເຫັນເພິ່ນມີໄມ້ແບບ ກຽມທີ່ຈະເຮັດຄອງ ຈຸດໃດທີ່ວ່າເພິ່ນເຮັດໄດ້ ເພິ່ນກໍກຽມເຮັດໄປເລື້ອຍຫັ້ນລະຫວາ. ຄອງລະບາຍນ້ຳ. ບັງເອີນຢູ່ໃນຊ່ວງລະຫວ່າງພັກທ່ຽງພີ່ນ້ອງ ອາດຈະບໍ່ໄດ້ເຫັນນາຍຊ່າງວິຊາການເພິ່ນ ສະແດງວ່າກຳລັງລົງມືມື້ເຊົ້ານີ້ມາສະພອງແລ້ວ. ເມື່ອກີ້ນີ້ເຮົາຜ່ານມາເຫັນລົດນັ້ນ ແລ່ນຊື່ໄປກະນາພອກເນາະ ເຂດບ້ານນາພອກ ເພາະວ່າເຮົາສັງເກດເຫັນປ້າຍເພິ່ນຍັງຢູ່ນີ້ຢູ່ ບ້ານນາພອກ. ຈະເປັນສາມແຍກພີ່ນ້ອງ. ຕາມແຜນໂຄງການເພິ່ນຈະລ້ຽວຊ້າຍແລ້ວກະໄປ ດຽວເຮົາຈະໄປຕິດຕາມ ແລະ ອັບເດດເບິ່ງ ສຳຫຼວດເບິ່ງ. ໂອ້ ຄອງລະບາຍນ້ຳມາຮອດຈຸດນີ້ແລ້ວເດ້ພີ່ນ້ອງ. ໂອ້ ເພິ່ນເຮັດຄອງລະບາຍນ້ຳມາຫຼາຍເດ້ນີ້ ເພາະວ່າໂຄງການເພິ່ນເລີ່ມຫວ່າງເດືອນ 8 ນີ້ໜຶ່ງເອງເດ້. ແຕ່ວ່າໂຄງການ ໂອ້ ຄອງລະບາຍນ້ຳຍາວຢຽດເລີຍ ຄືຊິໄວຢູ່ດອກພີ່ນ້ອງ ເສັ້ນທາງເສັ້ນນີ້ນະ ອາດຈະແລ້ວທັນພາຍໃນກຳນົດເວລາຢູ່ດອກ ເພາະວ່າເພິ່ນຍັງເຫຼືອເວລາອີກແຕ່ເປັນປີ 2 ປີພຸ້ນເດ້ 2 ປີປາຍ 3 ປີພຸ້ນເດ້. ປີ 2028 ພຸ້ນນະ ຈັ່ງຈະໝົດກຳນົດ. ຍັງບໍ່ທັນໄດ້ຮອດປີເລີຍ ເພິ່ນກໍສາມາດເຮັດຄອງລະບາຍນ້ຳໄດ້ເຖິງລະດັບນີ້ນີ້ກໍຖືວ່າໄວ ຖືວ່າໄວຢູ່ ເພາະວ່າຄັນເຮັດຄອງລະບາຍນ້ຳເສັດແລ້ວນີ້ກໍຍັງເຫຼືອແຕ່ປັບໜ້າດິນແລ້ວກໍເທ ກໍຄືຊິບໍ່ໄດ້ໃຊ້ເວລາຫຼາຍ. ໂຄງການພັດທະນາຖະໜົນຫົນທາງພີ່ນ້ອງເອີຍ ສປປ ລາວ ຕິດຕາມ ແລະ ອັບເດດໃຫ້ທຸກທ່ານໄດ້ຕິດຕາມຮັບຊົມ ຮັບຮູ້ໄປນຳ ເລົ່າສູ່ກັນຟັງໄປນຳພີ່ນ້ອງ ວ່າຢູ່ທາງ ສປປ ລາວນີ້ເພິ່ນກຳລັງເລັ່ງລັດພັດທະນາກ່ຽວກັບຖະໜົນຫົນທາງ ຫຼືວ່າທາງເບຕົງ ທາງເທຄອນກຣີດຕ່າງໆ ແຕ່ລະເສັ້ນແຕ່ລະສາຍ ຢູ່ໃນພື້ນທີ່ຂອງເມືອງໄຊທານີນີ້ ຖືວ່າສຳເລັດໄປຫຼາຍຈຸດ ສຳເລັດໄປຫຼາຍຈຸດແລ້ວພີ່ນ້ອງ. ມາເຖິງປັດຈຸບັນນີ້ກະ ເສັ້ນທາງເສັ້ນນີ້ກະເປັນອີກເສັ້ນທາງໜຶ່ງທີ່ຈະສຳເລັດໃນໄວໆນີ້ເນາະ ທີ່ຄິດວ່າບໍ່ໜ້າຈະກາຍກຳນົດທີ່ເພິ່ນກຳນົດໄວ້ ສັນຍາກັນໄວ້ຫັ້ນເນາະ ສຳລັບເສັ້ນທາງເສັ້ນນີ້. ໂອ້ ສວຍງາມເລີຍພີ່ນ້ອງ ຄອງລະບາຍນ້ຳຂອງເພິ່ນນີ້ ໄດ້ມາດຕະຖານດີ ແໜ້ນໜາ ປິດຝາລຽບຮ້ອຍເປັນບາງຈຸດ ກໍຈະອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນພາຍໃນ ທີ່ວ່າຮັບໃຊ້ເສັ້ນທາງເສັ້ນນີ້ເປັນຢ່າງຫຼາຍແຫຼະ ເປັນຢ່າງດີແຫຼະພີ່ນ້ອງ ເພາະວ່າເສັ້ນທາງເສັ້ນນີ້ນີ້ມັນບໍ່ແມ່ນນ້ອຍໆເນາະ ລົດລາການສັນຈອນນີ້ຕະຫຼອດ 24 ຊົ່ວໂມງກໍວ່າໄດ້. ເປັນທາງຫຼາຍໝູ່ບ້ານທີ່ວ່າຊົມໃຊ້ທາງເສັ້ນນີ້ນີ້ເນາະ ລະຫວ່າງບ້ານປາກຊາບອອກໄປຫາຫຼັກ 24 ພີ່ນ້ອງ ອອກໄປຫາທາງໃຫຍ່ຖະໜົນ 13 ໃຕ້ ສຳລັບເສັ້ນທາງເສັ້ນນີ້ນີ້ເນາະ ຄອງລະບາຍນ້ຳສອງຟາກຂ້າງ ສຳເລັດເສັດສິ້ນຈົບງາມ. ດຽວເຮົາຈະແລ່ນໄປໃກ້ໆເສັ້ນທາງ 13 ໃຕ້ອີກເທື່ອໜຶ່ງ ວ່າເພິ່ນຈະໄດ້ເທຈັກເລັກຈັກນ້ອຍບໍ່. ຕະຫຼອດເສັ້ນທາງທີ່ເຮົາແລ່ນຜ່ານມາ ຈົນລ້ຽວໄປທາງໜ້າກໍຈົນສຸດສາຍຕາພີ່ນ້ອງ. ຄອງລະບາຍນ້ຳສຸດຍອດຫຼາຍ ເທເປັນທີ່ລຽບຮ້ອຍໝົດເລີຍ. ພໍມາເຖິງຊ່ວງນີ້ຍັງຮູ້ສຶກວ່າທາງຈະແຄບໄປໜ້ອຍໜຶ່ງ. ສັງເກດເຫັນເພິ່ນກຳລັງຕຽມເອົາດິນມາເພື່ອຈະຂະຫຍາຍໄລ່ທາງ ເພີ່ມທາງວ່າຊັ້ນຕໍ່ໄປ. ຂະຫຍາຍເນື້ອທີ່ຂອງທາງໃຫ້ມັນກວ້າງ ແລ້ວກໍຈະເຮັດຄອງນ້ຳມາເດ້. ທາງດ້ານໜ້ານີ້ກໍຮູ້ສຶກວ່າຈະເຫັນເຮັດມາແດ່ແລ້ວເນາະ ສຳລັບຈຸດນີ້ນີ້. ແຕ່ວ່າອີກຟາກຝັ່ງໜຶ່ງຍັງເປັນປ່າຢູ່ ກໍຄິດວ່າບໍ່ໜ້າຈະມີບັນຫາ. ທີມງານນີ້ ຜູ້ຮັບເໝົາບໍລິສັດນີ້ ຄືຊິເຈົ້າຂອງວ່ອງໄວຢູ່ດອກພີ່ນ້ອງ. ມີບັນຫາກັບທາງມັນແຄບ ເພິ່ນກໍອາດຈະຕ້ອງເອົາດິນເຂົ້າມາເພື່ອເພີ່ມໜ້າທາງນັ້ນເອງເນາະ. ຈຸດນີ້ກໍຄືບ້ານໄຜ່ລ້ອມພີ່ນ້ອງ. ຢູ່ເຂດບ້ານໄຜ່ລ້ອມ ຄອງລະບາຍນ້ຳກໍຮູ້ສຶກວ່າຈະລຽບຮ້ອຍສອງຟາກຂ້າງ. ຕອນນີ້ເຮົາກຳລັງມຸ່ງໜ້າອອກສູ່ຫຼັກ 24 ເນາະ ຖະໜົນ 13 ໃຕ້ ໃນທາງໜ້າ ທາງດ້ານໜ້ານີ້ເນາະ. ໂອ້ ຈຸດນີ້ຄືວ່າສູງແທ້ລະ ປາດໂທ້ ຕ້ອງໄດ້ເຊື່ອມໜ້າດິນອີກຫຼາຍເຕີບເດ້ນີ້ ຈຸດນີ້ ຈຸດເຂດບ້ານໄຜ່ລ້ອມນີ້ນະ. ຕະຫຼອດເສັ້ນທາງພີ່ນ້ອງ ທີ່ເຮົາແລ່ນມານີ້ ຖືວ່າຄອງລະບາຍນ້ຳນີ້ ຈັກວ່າ 90% ກໍວ່າໄດ້ ສຳເລັດເສັດສິ້ນເປັນສ່ວນຫຼາຍແລ້ວເນາະ. ໂອ້ ມາເຈີລົດຫົກຫົກປັ່ນເຂົ້າ ລຸ້ນເກົ່າເລີຍ ລຸ້ນເກົ່າກຶກ. ໂອ້ ຈຸດນີ້ນີ້ເພິ່ນອັດໜ້າດິນໄປໜ້ອຍໜຶ່ງແລ້ວເດ້ນີ້ເນາະ. ເພິ່ນເອົາລົດມາເກດແລ້ວກໍມາປັບ ຖືວ່າເຮັດໃຫ້ຖະໜົນລຽນດີ ງາມເລີຍ ລຽບກິບ. ສະແດງວ່າຈຸດນີ້ນີ້ເພິ່ນກຽມທີ່ຈະເທ ເພາະວ່າເຫັນເພິ່ນເອົາດິນເຂົ້າມາ ກຽມທີ່ຈະເສີມໜ້າທາງ ເພີ່ມໜ້າທາງ. ໂອ້ ໃຫ້ລົດເພິ່ນແລ່ນສວນມາກ່ອນພີ່ນ້ອງ ຄືວ່າລົດຄັນໃຫຍ່ແທ້ມາຫັ້ນເດ້. ສັງເກດເຫັນເພິ່ນກຳລັງກຽມຊິເທແລ້ວບໍ່ຈັກນີ້ນະ. ເພິ່ນກຳລັງສ້ອມແຊມປາກທໍ່ຢູ່ເນາະ. ເພິ່ນເສີມປາກທໍ່ຢູ່. ໂອ້ ເພິ່ນຕີແບບຂຶ້ນ ຕີກາ TCR TCR ເດ້. ຮູ້ສຶກວ່າເພິ່ນຈະເອົາດິນ ກຽມດິນເຂົ້າມາເພື່ອຈະອັດ ແລ້ວກະປັບໜ້າທາງເພື່ອຈະກຽມເທ ຄິດວ່າໜ້າຈະເປັນແບບນັ້ນ. ຢູ່ໃນຊ່ວງລະຫວ່າງພັກທ່ຽງເດ້ ເພິ່ນກໍຍັງບໍ່ທັນໄດ້ລົງວຽກວ່າຊັ້ນຕໍ່ໄປ. ລົດບົດ ລົດອັນນີ້ເພິ່ນກໍຈອດໄວ້ຢູ່. ຈຸດນີ້ກໍຖືວ່າໃກ້ຈະອອກໜ້າທາງແລ້ວພີ່ນ້ອງ ໃກ້ຈະອອກໄປຫາເສັ້ນທາງ 13 ໃຕ້ແລ້ວ. ເພິ່ນກໍກຽມ ສັງເກດເຫັນຈະມີຂີ້ຫີນ ດິນກັບຫີນປົນກັນເນາະ ທີ່ວ່າເພິ່ນກຽມມາອັດທາງ. ໂອ້ ເທແລ້ວພີ່ນ້ອງ. ລຽບຮ້ອຍມາເຄິ່ງໜຶ່ງແລ້ວ ສຳລັບຢູ່ໃນເຂດຫຼັກ 24 ແລ້ວ ຈຸດນີ້ນີ້ເນາະ. ເດ້ ອັນນີ້ພະແນກຫຍັງນີ້ ພະແນກປາດແຕ່ງຂອບມັ້ງ ກຳລັງຕິດຈັກ ເພິ່ນແຕ່ງຂອບປູນວ່າຊັ້ນເຖາະໄປ ເປັນຈັກເຄື່ອງຕັດ. ເທມາເຄິ່ງໜຶ່ງແລ້ວພີ່ນ້ອງ ຢູ່ປະມານ 300 ແມັດນີ້ແຫຼະ ຄວາມຍາວ ຈຸດທີ່ວ່າເພິ່ນເທມາເຄິ່ງໜຶ່ງນີ້ນະ. ພໍດີອອກໄປຫາທາງແຍກ ທາງສາມແຍກຫຼັກ 24 ສຳລັບຈຸດນີ້ນີ້ເນາະ. ສຳລັບດ້ານໜ້າທີ່ເຮົາເຫັນກະລ້ຽວຊ້າຍກະລົງສາຍໃຕ້ ລ້ຽວຂວາກະເຂົ້າໄປໃນນະຄອນຫຼວງ. ສຳລັບຈຸດນີ້ນີ້ພີ່ນ້ອງ ລ້ຽວຊ້າຍກະລົງສູ່ 13 ສາຍໃຕ້ ລ້ຽວຂວາກະເຂົ້າໄປໃນວຽງ. ຈົບ ສະຫຼຸບສຸດທ້າຍຢ່າງສວຍງາມ. ສະຫຼຸບແລ້ວເສັ້ນທາງນີ້ກະ ເວົ້າພື້ນຄອງລະບາຍນ້ຳນີ້ 90% ພີ່ນ້ອງ. ແຕ່ວ່າເທທາງນີ້ເທມາໄດ້ເຄິ່ງໜຶ່ງ ໄດ້ປະມານ 300 ເມັດນີ້ແຫຼະ ຈຸດທີ່ເຮົາເຫັນຄືມໍ່ໆນີ້ເນາະ. ເທມາໄດ້ປະມານ 300 ເມັດ. ໂອ້ ຄວາມໜາສຸດຍອດເລີຍພີ່ນ້ອງເອີຍ. ເຮົາເບິ່ງນີ້ມັນບໍ່ແມ່ນຮອດ 30 ເຊັນພຸ້ນບໍ່ນີ້? ເພິ່ນວ່າ 25 ເຊັນ ໄມ້ແບບ 25 ຫຼື 24 ນີ້ແຫຼະ ອັນນ່າ ເປັນເຫຼັກແບບຂອງເພິ່ນຫັ້ນເນາະ. ເດ້ ສະຫຼຸບສຸດທ້າຍໂຄງການ ປ້າຍທີ່ເຮົາເຫັນຢູ່ບ້ານປາກຊາບກະອັນດຽວກັນແຫຼະພີ່ນ້ອງ. ຢູ່ທາງດ້ານນີ້ເພິ່ນກໍປັກໄວ້ຄືກັນເນາະ ຢູ່ທາງຫຼັກ 24. ເອົາ ສະຫຼຸບສຸດທ້າຍແລ້ວ ເສັ້ນທາງເສັ້ນນີ້ກະລະບົບຄອງນ້ຳ 90% ໃກ້ຈະສຳເລັດແລ້ວ ແຕ່ວ່າເພິ່ນກໍຍັງມີເວລາອີກດົນ ຍັງມີເວລາອີກເປັນປີ 2-3 ປີຢູ່ໃນການກໍ່ສ້າງ. ຄິດວ່າໜ້າຈະບໍ່ມີບັນຫາເສັ້ນທາງເສັ້ນນີ້ເນາະ. ເອົາບັນຍາກາດອັບເດດເສັ້ນທາງມາໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳກັນ. ຂໍຂອບໃຈທຸກທ່ານທີ່ໃຫ້ການຕິດຕາມ. ເອົາໄວ້ເຈີກັນໃນຄລິບຕໍ່ໄປ ເສັ້ນທາງໃດນັ້ນອີກເທື່ອໜຶ່ງພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.